ບາຍດີທຸກຄົນ ກາບສະຫວັດດີທຸກຄົນ. ມື້ນີ້ກໍມາພໍ້ກັບບ່າວອ້າຍເຂີຍນາປໍທຸກຄົນເດ້. ດຽວນີ້ມື້ນີ້ເຮົາຊິເຂົ້າໄປຄາໄຮ່ທຸກຄົນເດ້. ດຽວເຮົາຝົນໂຊກກ່ອນທຸກຄົນເດ້ ຝົນໂຊກແລ້ວເຮົາຈັ່ງຄ່ອຍເຂົ້າໄປທຸກຄົນ. ຝົນໂຊກທຸກຄົນ ໂຊກບໍ່ຢາກເຂົ້າເດ້ທຸກຄົນເດ້. ດຽວເຮົາຝົນໂຊກແລ້ວເຮົາຈັ່ງຄ່ອຍເອົາເຂົ້າໄປທຸກຄົນເດ້. ໂຊກແລ້ວທຸກຄົນເອີຍ ຝົນໂຊກແລ້ວ ແລ້ວກໍເຕີມນ້ຳມັນທຸກຄົນເອີຍ. ດຽວເຮົາເອົານ້ຳມັນມາໃສ່ທຸກຄົນເອີຍ ແລ້ວຄ່ອຍເຂົ້າໄປ. ນ້ຳມັນທີ່ເຮົາໃສ່ກໍຈະເປັນນ້ຳມັນແອັດຊັງທຸກຄົນເອີຍ ແອັດຊັງປະສົມກັບ 2T ທຸກຄົນເອີຍ. ຖ້າເຕັມນີ້ລະ 2T ຕຸກໜຶ່ງທຸກຄົນເອີຍ. ຖ້າ 10 ລິດລະ 2T ສອງຕຸກທຸກຄົນເອີຍ. ອັນນີ້ກໍລີນດຳທຸກຄົນ ລີນດຳກໍເຮົາໃສ່ໂຕດີເລີຍທຸກຄົນເອີຍ ລີນດຳກໍໄດ້ທຸກຄົນ. ດຽວເຮົາເຕີມນ້ຳມັນກ່ອນທຸກຄົນເອີຍ. ເຮົາເຕີມນ້ຳມັນພຽງລຽບຮ້ອຍແລ້ວກະປ່ຽນຄອກປ່ຽນເຄື່ອງທຸກຄົນເອີຍ ຫາໃສ່ເສື້ອແຂນຍາວ ໂສ້ງແຂນຍາວ ແລ້ວກະໃສ່ກຸບທຸກຄົນເອີຍ. ມັນເຮັດນຳຈັກມັນຕ້ອງໄດ້ໃສ່ເສື້ອແຂນຍາວທຸກຄົນເອີຍ. ມັນຂີ້ແບບເຮົາຈູດແລ້ວມັນພົງໃສ່ມັນຄາຍທຸກຄົນເອີຍ. ໄປ ຫຼັງຈາກເຮົາປ່ຽນເຄື່ອງແລ້ວທຸກຄົນ ນີ້ ໄປ ຈະເຂົ້າໄຮ່ທຸກຄົນເອີຍ ເຂົ້າໄປໄຮ່ທຸກຄົນເອີຍ. ເຂົ້າໄປໃນໄຮ່ທຸກຄົນເອີຍ ເຂົ້າໄປກໍປະມານນີ້ເລີຍທຸກຄົນເອີຍ. ມ້ເຮົາບັ້ນ ເຮົາກໍຊິບັ້ນໄມ້ປະມານນີ້ທຸກຄົນເອີຍ. ສ່ວນຫຼາຍແລ້ວຈະເປັນໄມ້ໝາກແງວທຸກຄົນເອີຍ ໄມ້ໝາກແງວ ແລ້ວກໍໄມ້ກະບົກທຸກຄົນ ແລ້ວກໍໄມ້ແດງດົງ ແຂງອີ່ຫຼີດອກທຸກຄົນເອີຍ ໄມ້ໝາກແງວນະ. ໄມ້ນ້ອຍແດ່ ໄມ້ໃຫຍ່ແດ່ ນີ້ ມີແຕ່ໄມ້ດີໆທຸກຄົນເອີຍ. ລຳແດງນີ້ກໍເປັນໄມ້ໝາກແງວທຸກຄົນເອີຍ. ມັນຢອງໄມ້ຢອງນີ້ກໍເປັນໄມ້ກະບົກທຸກຄົນ. ຕົວລຸ່ມນັ້ນກໍເປັນໄມ້. ບາດນີ້ຫຼັງຈາກເຮົາບັ້ນເປັນທ່ອນແລ້ວກໍ ເຮົາຊິໄດ້ເກັບໄວ້ທຸກຄົນເອີຍ. ເຮົາຊິໄດ້ເກັບທ່ອນເປັນກອງແລ້ວກໍຈູດທຸກຄົນເອີຍ. ໂຕທີ່ເປັນທ່ອນຍາວໆທຸກຄົນ ເຮົາກໍໄດ້ບັ້ນເຮັດໄມ້ພື້ນທຸກຄົນເອີຍ ເອົາໄວ້ເຮັດພື້ນຈຸທຸກຄົນເອີຍ. ເຮັດຈຸເຮັດຫັ້ນເຮັດນີ້ ເຮັດກິນ ໜຶ້ງເຂົ້າໜຶ້ງເຂົ້າທຸກຄົນເອີຍ. ເຮົາກໍຊິບັ້ນປະມານນີ້ ພໍດີແບກໄດ້ທຸກຄົນ. ຈາກເຮົາຖອນແລ້ວທຸກຄົນ ອັນນີ້ກະເຮົາຊິຖອນໄວ້ເຮັດພື້ນທຸກຄົນເອີຍ. ໂຕໃດເຮົາບັ້ນແບບຊື່ໆນີ້ກະໄວ້ເຮັດພື້ນທຸກຄົນ. ສ່ວນໂຕທີ່ມັນເປັນປາຍເສດ ປາຍເສດນະທຸກຄົນ ເຮົາກະຊິກອງເປັນກອງຫ້າ ແລ້ວກະຈູດເອົາ. ໄມ້ໝາກເຂັງທຸກຄົນເອີຍ. ໄມ້ໝາກເຂັງ ຍາມແບບໄຟໄໝ້ ຫຼືວ່າມັນຕາຍທຸກຄົນເອີຍ ແຂງຂະໜາດໄມ້ໝາກເຂັງນີ້. ສ່ວນຫຼາຍມັນຊິແຂງ ສ່ວນຫຼາຍເອົາເຮັດຄອກເຮັດຂຽງກະຄັກທຸກຄົນເອີຍ. ເນື້ອກະງາມທຸກຄົນເອີຍ. ເຮັດເປັນກອງຫ້າແລ້ວ ເຮົາກະຊິຈູດນີ້ນະທຸກຄົນ. ໄຟແບບມັນຮ້ອນທຸກຄົນເອີຍ. ໂອ້ ທຸກຄົນ ພໍແຕ່ໄໝ້ເບິດທຸກຄົນເອີຍ ແດງຄັກຂະໜາດ. ປີ້ງຊີ້ນເດ້ທຸກຄົນເອີຍ ໄດ້ຊີ້ນເດ້ມາປີ້ງ ສູ່ຊິແຊບທຸກຄົນເອີຍ. ແດງອາລາດຢູ່ທຸກຄົນເອີຍ. ປີ້ງຊີ້ນ ຫຼືວ່າປີ້ງໝູເດ້ທຸກຄົນເອີຍ ຄັກຂະໜາດນີ້. ສ່ວນອັນນີ້ກະຊິເປັນໄມ້ໝາກແງວທຸກຄົນເອີຍ. ອັນນີ້ເຮົາກະຊິໄດ້ບັ້ນເຮັດຫຼັກຮົ້ວທຸກຄົນ. ເຮົາບັ້ນໄວ້ເລີຍ ບັ້ນເປັນທ່ອນ ແລ້ວກະປະມານແມັດ 20 ທຸກຄົນເອີຍ. ບັ້ນເຮັດໄວ້ຫຼັກຮົ້ວ ໄມ້ໝາກແງວ. ສ່ວນຫຼາຍແລ້ວເຮົາຊິເລືອກເອົາແຕ່ໄມ້ໝາກແງວ ແລ້ວກະໄມ້ແຄນ ແລ້ວກະໄມ້ໝາກເຂັງ ສ່ວນຫຼາຍໄມ້ເປື່ອຍທຸກຄົນເອີຍ. ໄມ້ເປື່ອຍນີ້ເຮັດຮົ້ວທຸກຄົນ ໝັ້ນ ແລ້ວກະຄັກສຸດແລ້ວ ພວກກິນແລ້ວໄມ້ຫວ້າທຸກຄົນເອີຍ. ຄັນມີໄມ້ຫວ້າແຮ່ງດີທຸກຄົນເອີຍ. ອັນນີ້ກະໄມ້ເຮົາເລືອກໄວ້ທຸກຄົນເອີຍ ມີແຕ່ເລືອກເຮັດໄມ້ຫຼັກຮົ້ວທຸກຄົນເອີຍ. ໄມ້ດີໆທຸກຄົນເອີຍ ແບບດົນແດ່ນະ. ມີໄມ້ໝາກແງວ ໄມ້ໝາກຫວ້າທຸກຄົນເອີຍ ແລ້ວກະໄມ້ແຄນທຸກຄົນ. ໄມ້ເປື່ອຍກະດຽວເຮົາບັ້ນເຮັດໄມ້ຮາວທຸກຄົນເອີຍ. ກອງແລ້ວເຮົາກະຈູດນີ້ທຸກຄົນເອີຍ. ອາໄສມັນແປນໄວ້ແລ້ວທຸກຄົນ. ຍັງຫຼາຍທຸກຄົນເອີຍ ໄມ້ກະໄດ້ ໄມ້ຍັງບໍ່ໄດ້ບັ້ນນັ້ນຫຼາຍ ໄມ້ກະຍັງຫຼາຍທຸກຄົນເອີຍ. ໂອ້ ລົງຮອດລຸ່ມທຸກຄົນເອີຍ ໄມ້ນະ. ເຮົາກະຊິໄດ້ເລາະບັ້ນ ເລາະມາເລີຍທຸກຄົນເອີຍ ບັ້ນເລີຍ. ກະຍັງຫຼາຍຢູ່. ຂາໄຫ້ເມື່ອຍບໍ່ທຸກຄົນ ເມື່ອຍຂະໜາດ ເຮັດນຳຈັກກະເມື່ອຍອີ່ຫຼີດອກທຸກຄົນ. ສ່ວນຫຼາຍໄມ້ດີແລ້ວກະເຮົາຊິເລືອກໄວ້ທຸກຄົນເອີຍ. ໄມ້ໃດບໍ່ດີເຮົາກະຕັດບັ້ນເປັນທ່ອນແລ້ວກະຈູດຖິ້ມເລີຍທຸກຄົນ. ໄມ້ໃດດີແລ້ວເຮົາບັ້ນເປັນທ່ອນແລ້ວກະເອົາໄວ້ຫຼັກຮົ້ວທຸກຄົນເອີຍ. ຄັນໄມ້ເຍີນີ້ກະເອົາໄປເລີຍເຮັດໄມ້ເຊັນ ຫຼືວ່າໄມ້ເສົາທຸກຄົນເອີຍ. ໄມ້ໃຫຍ່ ໃຫຍ່ສ່ວນຫຼາຍທຸກຄົນເອີຍ ເພາະວ່າມັນເປັນປ່າໄມ້ເຍີທຸກຄົນເອີຍ. ນີ້ທຸກຄົນ ອັນນີ້ກະເປັນໄມ້ ນີ້ກະເປັນໄມ້ແຄນທຸກຄົນເອີຍ. ໂຕນີ້ກະເປັນໄມ້ແຄນ ໄມ້ກະສ່ວນຫຼາຍຊິເປັນໄມ້ດີເບິດທຸກຄົນເອີຍ. ອັນນີ້ກະເປັນໄມ້ໝາກແງວທຸກຄົນເອີຍ ລຳເຍີ ເອົາໄວ້ເຮັດໄມ້ເສົາທຸກຄົນເອີຍ ແບບເສົາຖອກເສົາຖຽງ. ສ່ວນພຸ້ນກະເປັນໄມ້ໝາກແງວທຸກຄົນເອີຍ ລຳເຍີໆນະ. ໄຫ້ບໍ່ຢາກໄໝ້ປານໃດທຸກຄົນເອີຍ. ມື້ຈູດນະ ຝົນລົງແດ່ ມັນເລີຍໄໝ້ບໍ່ຢາກປານໃດ.